ສະບາຍດີເນາະ, ຂ້າພະເຈົ້າຊື່ນາງ ດອງມາລາ ຈອນອະລຸນ, ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເປັນເຈົ້າຂອງຮ້ານຂາຍລົດຈັກ. ທີ່ໄປທີ່ມາຂອງຮ້ານນີ້ແມ່ນເຮົາສ້າງຕັ້ງມາປະມານ 2 ປີ. ກ່ອນໜ້າມາເຮັດທຸລະກິດນີ້ແມ່ນເຮົາໄປເຮັດວຽກຢູ່ຍີ່ປຸ່ນ 3 ປີ, ເກັບເງິນໄດ້ຈຳນວນໜຶ່ງ ແລ້ວເຮົາກໍມາເຮັດເບີເກີ, ເປີດຮ້ານເບີເກີກ່ອນ, ລົງທຶນໄປຫຼາຍ. ຕອນນັ້ນຫັ້ນແມ່ນຍັງບໍ່ທັນໄດ້ຢືມສິນເຊື່ອເນາະ. ທີ່ໄປທີ່ມາຂອງທີ່ວ່າເຮົາມາເຮັດຮ້ານຂາຍລົດຫັ້ນ ເລີ່ມທຳອິດຫັ້ນ ແມ່ນມີຄົນຮັກແພງເພິ່ນແນະນຳມາ ແບບວ່າຂາຍລົດມັນໄດ້ດີໄດ໋ຊີ້ນະ, ເຮົາກໍໄປເປັນນາຍໜ້າກ່ອນ. ຄັ້ງແລກທີ່ເຮົາຕັດສິນໃຈລົງທຶນລົດແມ່ນປະມານຫ້າຄັນ. ກ່ອນເຮົາຊິຕັດສິນໃຈມາລົງທຶນຫັ້ນແມ່ນເຮົາຂາຍເປັນແລ້ວ, ມັນມີລູກຄ້າ, ມັນມີຕະຫຼາດ, ເຮົາກໍມາຕັ້ງຢູ່ເຮືອນ. ບັດນີ້ເຮົາມາເຮັດຢູ່ເຮືອນ ກໍບໍ່ໄດ້ມີໜ້າຮ້ານຕອນນັ້ນ, ຂາຍຢູ່ໃນບ້ານເລີຍ, ແຕ່ວ່າເຮົາອາໄສແບບຍິງອອນລາຍພ້ອມຊີ້ນະ, ອາໄສລູກຄ້າແບບຕ່າງແຂວງ, ຖ້າໜ້າຮ້ານກໍມີແດ່. ເດືອນແລກກໍໄດ້ຂາຍແບບທົ່ວໄປເນາະ. ພໍດີວ່າເຮົາມີສິນເຊື່ອເນາະ, ເພິ່ນມີເງື່ອນໄຂໃຫ້ຢືມເງິນຊີ້ນະ, ເຮົາກໍເລີຍຕັດສິນໃຈຢືມ. ຊ່ວງນັ້ນຫັ້ນແມ່ນ 50 ລ້ານ, ແລກໆຍັງບໍ່ໄດ້ມີໜ້າຮ້ານ, ເຮົາກໍຈຳໂດຍເອົາໃບຕາດິນເນາະ, ໃບຕາດິນຂອບທອງຫຍັງຕາມຂັ້ນຕອນຂອງເພິ່ນຫັ້ນແຫຼະ. ເອົາເງິນກູ້ກ້ອນແລກມາ 50 ລ້ານ, ມີແຕ່ມາລົງທຶນລົດຊື່ໆ. ບາດນີ້ມັນມີຄວາມເປັນໄປໄດ້ ເຮົາກໍເຮັດສ້າງຕົວຕົນໂດຍການທີ່ແບບເຮັດປະຕັງ, ກໍເຮັດປະຕັງແລ້ວຫຍັງຕ່າງໆທຸກຢ່າງ, ແລ້ວເຮົາຄິດວາງແຜນວ່າຊິເຮັດຂະຫຍາຍຮ້ານ ແລ້ວກໍເຮັດໃຫ້ມັນມີໜ້າຮ້ານ. ກໍເລີຍວ່າຕັດສິນໃຈຢືມໂຕກ້ອນທີສອງນຳເພິ່ນ. ໄລຍະເວລາທີ່ເຮົາຢືມກໍແມ່ນປີໜຶ່ງ. ການທີ່ເຮົາແບບຢືມເງິນມາລົງທຶນບໍ່ເປັນເລື່ອງໜ້າອາຍ. ຕົວຢ່າງຂ້າພະເຈົ້າເນາະ, ຢືມເງິນຈາກສະຖາບັນໂຊກໄຊ ແມ່ນມັນຖືກຕ້ອງຕາມລະບຽບ ແລ້ວມີດອກເບ້ຍທີ່ຕ່ຳໃຫ້ເຮົາ, ກໍຄືເອື້ອອຳນວຍໃຫ້ທຸລະກິດຂອງເຮົາ. ຢາກໃຫ້ແບບທຸກຄົນນະ ກໍຄືແບບຢືມຕາມລະບຽບກົດໝາຍທີ່ຖືກຕ້ອງທີ່ເພິ່ນວາງອອກເນາະ. ສະຖາບັນການເງິນກໍດີ, ທະນາຄານກໍດີ, ຂ້າພະເຈົ້າເອງກໍເລືອກຂອງໂຊກໄຊ ເພາະວ່າຢືມຂອງຮ້ານເນາະ, ເຮົາກໍເລືອກຂອງເພິ່ນຢູ່ແລ້ວຫັ້ນນະ, ດາວຮ້ານເຮົາກໍເລືອກຂອງເພິ່ນຢູ່ແລ້ວຊີ້ນະ, ເຮົາກໍເລີຍໄວ້ໃຈຂອງເພິ່ນ. ແຕ່ຕົວອື່ນກໍມີຫຼາຍໆອັນທີ່ດີຄືກັນ.